ໝູ່ເຈົ້າໄປໃສ? ສາວວາດ. ເອົາຜົວແລ້ວ. ເອົາຜົວແລ້ວ. ໂດຍ. ເອົ້າ ຄືບໍ່ຈັກຂ່າວເລີຍ? ເອົາຜົວຕອນໃດ? ມື້ວານນີ້ບໍ່? ບໍ່. ຮະ? ເຂົາຢູ່ບ້ານຜົວເຂົາຫົກມື້ແລ້ວ. ຫົກມື້ແລ້ວ. ໂດຍ. ໂອ້ ຫົກມື້ແລ້ວ. ເຂົາແຕ່ງຮີດແຕ່ງຄອງແລ້ວບໍ່ ຫຼືຍັງ? ບໍ່. ຍັງບໍ່ໄດ້ແຕ່ງເລີຍ. ໄປສູ່ເຂົາ. ນີ້ພໍ່ແມ່ໄປຢູ່ນຳເຂົາເລີຍ. ໂດຍ. ໂທ້ ຖ້າຜູ້ໃດມັກກະ ຫຼືວ່າມີຄົນມັກຮັກກະຢາກໃຫ້ເຂົາມາຂໍມາແຕ່ງເອົາເນາະ ເປັນຮີດເປັນຄອງ ມັນດີກວ່າເນາະນ້ອງເນາະ. ເຮັດຄືຈັ່ງສາວວາດນີ້ບໍ່ໄດ້ແລ້ວ. ພີ້ເດ້ ແມ່ເຈົ້າຊິນັ່ງໄຫ້ຄືກັບແມ່ສາວວາດແລ້ວຈັກໜ້ອຍນີ້. ບໍ່ແລ້ວ ຂ້ອຍບໍ່ເຮັດແລ້ວຄືສາວວາດ. ເອີ ບໍ່ເຮັດ ບໍ່ເຮັດກໍດີລະ. ຕົວດີ ຕົວດີ. ກ່ອນຊິເຂົ້າຊົນນະບົດມື້ນີ້ກະ ບ່າວຄອນແວະມາຊື້ເຄື່ອງເນາະ ເພິ່ນພໍໄດ້ຝາກໃຫ້ຄອບຄົວທຸກຍາກເພິ່ນເນາະພີ່ນ້ອງ. ເຈົ້າຂອງຮ້ານເພິ່ນຖາມອີກວ່າຖົງເທົ່າໃດ. ອໍ ຜູ້ສາວບໍ່ຂາຍເຄື່ອງໃຫ້ນີ້? ຜູ້ສາວເດ້ເນາະ. ເບິ່ງ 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 ດຽວ ດຽວ ດຽວ. ເບິ່ງຜູ້ສາວເພິ່ນຂາຍເຄື່ອງໃຫ້ເນາະ. 40 ບໍ່? ຖ້າເພິ່ນໃຫ້ເງິນແສນນະ ບໍ່ຕ້ອງທອນເດີ. ເຢ້ ບໍ່ທອນ. ບໍ່ຕ້ອງທອນ. ເອົ້າ ຂ້ອຍຫາກໍຮູ້ເດ້ ສາວຜູ້ໄທບໍ່ເຈົ້າ? ຜູ້ໄທ. ວ່າແລ້ວນະ ເພິ່ນວ່າຊື້ເກືອ ບໍ່ ເພິ່ນວ່າຊື້ເກີ. ເຮົາຍັງງົງຢູ່ ຊື້ເກີວະ ຄືເກີໄດ້ຈັ່ງໃດ? ໂລມເປັນເຜລີ. ເຈົ້າຢູ່ບ້ານດົງນີ້ບໍ່? ແມ່ນ ບ້ານດົງສະຫວັນ. ບ້ານດົງໃນ. ດົງນອກ. ໂອ້ຍເນາະ ປີໃໝ່ແຕ່ເຊົ້າແທ້ເຈົ້ານີ້ ຫົດນ້ຳ. ໄປ ເບິ່ງ ເຈົ້າຄືໃສ່ຖົງ? ລາວບໍ່ມັກໃສ່ຖົງ ເຈົ້າຄືໃສ່ຖົງ? ໂອ້ຍ ໄປ ໄປ ໄປ. ຂອບໃຈເດີ ດຽວມື້ໜ້າຊິແວະມາອຸດໜູນໃໝ່. ພີ່ນ້ອງໄທບ້ານນອກກັບຄອນ KG ກໍຊິໄດ້ເຂົ້າຊົນນະບົດເນາະມື້ນີ້ເນາະ. ສະບາຍດີຄັບ ບ່າວຄອນ. ສະບາຍດີ ສະບາຍດີ. ພີ່ນ້ອງ ຕອນນີ້ບ່າວໄທບ້ານນອກກະມາຮອດຢູ່ທີ່ໝູ່ບ້ານສະກີຄືເກົ່າເນາະພີ່ນ້ອງ. ກະບໍ່ໄດ້ອັບເດດ ກະບໍ່ໄດ້ບັນທຶກຫົນທາງເສັ້ນທາງທີ່ເຂົ້າມາເນາະ ຈາກຕະຫຼາດເຂົ້າມານີ້ເນາະ ກະບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງ. ກະໄດ້ພໍ້ນ້ອງສາວເດືອເນາະ ທີ່ໄທບ້ານນອກເຄີຍຖ່າຍເພິ່ນ ນ້ອງເພິ່ນກຳລັງຕຳເຂົ້າພໍດີເນາະຕອນນີ້. ດຽວຊິພາທຸກຄົນໄປທັກທາຍນ້ອງນຳກັນ ເພາະວ່າດົນຄືກັນເນາະ ທີ່ວ່າບໍ່ໄດ້ຖ່າຍຄລິບນ້ອງເນາະ. ດົນແຮງອີ່ຫຼີເນາະພີ່ນ້ອງ ຫຼາຍເດືອນແລ້ວ ເພາະວ່ານ້ອງໄປເຮັດງານເນາະ ຊ່ວງໜຶ່ງເນາະ ກະເລີຍບໍ່ໄດ້ຖ່າຍ. ຕອນນີ້ນ້ອງເພິ່ນກະມາແລ້ວແຕ່ເຮັດງານ ດຽວໄປຖາມນ້ອງນຳກັນເນາະ. ສະບາຍດີຄົນສວຍ. ສະບາຍດີ. ໂອ້ ດົນອີ່ຫຼີເນາະ ບໍ່ໄດ້ພໍ້ສາວເດືອ. ເບິ່ງ ນ້ອງເພິ່ນກຳລັງຕຳເຂົ້າພໍດີເລີຍພີ່ນ້ອງ. ໂອ້ ຕຳໄດ້ຈັກຄົກແລ້ວນ້ອງຫຼ້າ? ມັນກໍໄປນະ ເຊະ ປານເຈີ ສອງບໍ່? ຄົກໜຶ່ງຫຼືສອງຄົກ? ຄົກໜຶ່ງ. ຄົກໜຶ່ງ. ໂດຍ. ເພິ່ນວ່າບໍ່ໄດ້ໄປຫານ້ອງດົນແລ້ວ ນ້ອງເພິ່ນຈະເວົ້າລາວບໍ່ເປັນແລ້ວບາດນີ້ເນາະ. ແລ້ວລະບໍ່ດຳນານະ? ແລ້ວແລ້ວ. ແລ້ວແລ້ວ. ທາງໄຮ່ເດ້? ທາງໄຮ່ກໍແລ້ວ. ທາງໄຮ່ກໍແລ້ວແລ້ວ. ໂອ້ ແລ້ວວຽກເຮືອນວຽກຊານແລ້ວເນາະ ນ້ອງກໍເລີຍຢູ່ເຮືອນເນາະມື້ນີ້ເນາະ. ໂດຍ. ໂອ້ ຕອນນັ້ນນ້ອງເພິ່ນກະພາໄປຫາຢູ່ຫາກິນຕາມຫ້ວຍບ້ານເພິ່ນເນາະ. ໄປເຮັດງານຢູ່ອັນນັ້ນນະ ຢູ່ໃສເກາະ? ມະຫາໄຊ. ມະຫາໄຊ. ໄດ້ຜູ້ລະຈັກແສນຈັກກີບເກາະ? 300,000. 300,000. ເຮັດວຽກຈັກມື້? ເກົ້າມື້. ເກົ້າມື້. ໂຕ ເຮັດວຽກເກົ້າມື້ຄືໄດ້ໜ້ອຍແທ້? ບໍ່ຮູ້ແຫຼະ. ອ້າວ ເຂົາໄລ່ໃຫ້ເທົ່າໃດສາ ມື້ເທົ່າໃດ? ບໍ່ຮູ້. ບໍ່ຈັກເລີຍ. ໂອ້ຍ ຕາຍແລ້ວເນາະ ຄົນບໍ່ຈັກໜັງສືເນາະ ໄປເຮັດວຽກທາງໄກວັນນີ້. ບໍ່ແມ່ນເຂົາລົບແລ້ວບໍ່ຈັກ? ເຂົາລົບແຮງງານແລ້ວບໍ່ຈັກ ສາວເດືອ? ຈັກແຫຼະ. ບໍ່ຈັກເລີຍ. ມາແຕ່ເມືອງມະຫາໄຊດົນແລ້ວບໍ່? ດົນແລ້ວ. ຈັກມື້ແຫຼະ? 2 ເດືອນ. 2 ເດືອນແລ້ວ. ໂອ້ ໝູ່ເຈົ້າໄປໃສ? ສາວວາດ. ເອົາຜົວແລ້ວ. ເອົາຜົວແລ້ວ. ໂດຍ. ເອົ້າ ຄືບໍ່ຈັກຂ່າວເລີຍ? ເອົາຜົວຕອນໃດ? ມື້ວານນີ້ບໍ່? ບໍ່. ຮະ? ເຂົາຢູ່ບ້ານຜົວເຂົາຫົກມື້ແລ້ວ. ຫົກມື້ແລ້ວ. ໂດຍ. ໂອ້ 6 ມື້ແລ້ວ. ເຂົາແຕ່ງຮີດແຕ່ງຄອງແລ້ວບໍ່ ຫຼືຍັງ? ບໍ່ ຍັງບໍ່ໄດ້ແຕ່ງເລີຍ. ໄປສູ່ເຂົາ. ຜູ້ສາວວາດນະໄປຢູ່ນຳເຂົາ. ນີ້ພໍ່ແມ່ໄປຢູ່ນຳເຂົາເລີຍ. ໂດຍ. ໂທ້ ໂຫດແທ້ສາວວາດເນາະ. ໂອ້ຍ ເສັດ ບັດນີ້ພໍ່ແມ່ກໍບໍ່ໄດ້ເລີຍເງິນຄ່າດອງເນາະ. ໄດ້ຢູ່ບໍ່? ໂອ້ ສາວວາດ ນີ້ໄປເອົາຜົວແລ້ວພີ່ນ້ອງເນາະ. ຫາກໍຮູ້ໄດ້ສົມພໍ ແຊັດຫາກໍບໍ່ຕອບແລ້ວພີ່ນ້ອງ ວ່າຊິໄປເຮັດຄລິບນຳນ້ອງ. ນ້ອງເພິ່ນເອົາຜົວແລ້ວຕອນນີ້ເນາະ ເພິ່ນໜີໄປກັບຜູ້ບ່າວແລ້ວ. ເສຍໃຈນຳເດີ FC ທີ່ອັນຈີບສາວວາດເນາະ. ຕອນນີ້ສາວວາດໄດ້ຜົວແລ້ວເດີ ທັກຫາກະຄືຊິບໍ່ຕອບດອກເນາະ ໜ້າຊິປິດເຟສໄປເລີຍ. ໄດ້ຍິນສາວເດືອເວົ້າວ່າໜີໄປກັບຜູ້ບ່າວແລ້ວ 6 ມື້ແລ້ວ ໄປຢູ່ນຳຜູ້ບ່າວເນາະ ເດືອນເນາະ. ນຳຜົວ ບໍ່ແມ່ນຜູ້ບ່າວແລ້ວ. ລາວເອົາຜົວຢູ່ບ້ານໃດ? ບ້ານພະລອງ. ບ້ານພະລອງ ບ້ານພະລອງກໍຄືບ້ານພະລອງ. ບ້ານພະລອງຕິດກັບຕະຫຼາດບ້ານດົງນະບໍ່? ໂດຍ. ໂອ້ ສາວວາດໜີໄປເອົາຜົວແລ້ວເນາະ. ເພິ່ນໜີໄປມື້ຄືນບໍ່ ໄປກັບຜູ້ບ່າວນະ ຫຼືມື້ເວັນ? ມື້ຄືນ. ໜີໄປມື້ຄືນເລີຍ. ຄືຄັກແຕ່ວ່າ ໜີໄປມື້ຄືນເລີຍ. ໂອ້ 6 ມື້ນີ້ແລ້ວເນາະ. ພໍ່ແມ່ກໍບໍ່ໄດ້ນຳຫາບໍ່? ພໍ່ແມ່ລາວກໍບໍ່ໄດ້ໄປຊອກຫາລາວບໍ່? ແຕ່ພໍ່ແມ່ຮູ້ແລ້ວບໍ່ວ່າລາວໄປນະ ໄປກັບຜູ້ບ່າວຕອນນີ້? ຮູ້ແລ້ວເຂົາບອກ. ໂອ້ ສາວວາດເມືອບອກບໍ່ ຫຼືວ່າໝູ່ຂອງສາວວາດບອກ? ຜົວລາວ. ພໍອັນນ່າ ຜົວລາວມາບອກ. ທັກ ຜົວລາວທັກໃສ່ຂ້ອຍ. ອໍ ແລ້ວພໍ່ແມ່ ແມ່ຂ້ອຍເດີ. ໃຜເຂົາວ່າ? ສາວວາດວ່າຈັ່ງໃດເກາະ? ຜົວສາວວາດວ່າບອກແມ່ເຂົາເດີ. ໂອ້ ຜົວສາວວາດຝາກມາຄົນໃນບ້ານນີ້. ຝາກໄປບອກ ຝາກໃສ່ຂ້ອຍ ຝາກໃສ່ເຈົ້ານີ້ ວ່າຝາກໃຫ້ໄປບອກພໍ່ແມ່ຂອງສາວວາດວ່າສາວວາດນະໜີໄປຢູ່ນຳລາວແລ້ວ. ໂດຍ. ໂອ້ຍ ຄືຄັກແທ້ວ່າພີ່ນ້ອງ. ບໍ່ແມ່ນຜົວລາວມີຂອງດີບໍ່ຈັກ ສາວວາດຄືແລ່ນໜີໄປຢູ່ນຳເລີຍເນາະ. ໂອ້ ຄັກແທ້ພີ່ນ້ອງ ບາດນີ້ເນາະ. ໂອ້ຍ ຊິບໍ່ໄດ້ຖ່າຍຄລິບນ້ອງວາດແລ້ວເນາະ ບາດນີ້ຜົວລາວໃຫ້ໄປຖ່າຍນຳຢູ່ບໍ່? ຖ່າຍຜົວລາວອີກ. ໄປເອົາຜົວແລ້ວ. ໂອ້ ສາວວາດເນາະ 6 ມື້ແລ້ວຢູ່ນຳຜົວ. ບາດນີ້ເດືອນໃດເຂົາເຈົ້າຊິແຕ່ງບາດນີ້? ເຂົາວ່າ ໄດ້ຍິນຢູ່ ເຂົາວ່າຢູ່ບໍ່? ຍັງບໍ່ຈັກຂ່າວເລີຍບໍ່? ໂອ້ ເພິ່ນວ່າ ໃຜກໍແຕກຕື່ນໝົດເນາະ ບັດນີ້ ໜີໄປຢູ່ກັບຜູ້ບ່າວ ໜີໄປມື້ຄືນເລີຍເດ້. ເພິ່ນກໍເກັບຂອງເກັບເຄື່ອງໜີໄປມື້ຄືນເລີຍເນາະ. ບໍ່ ບໍ່ໄດ້ເກັບຂອງອີ່ຫຍັງ. ບໍ່ໄດ້ເກັບຂອງອີ່ຫຍັງ ໄປແຕ່ກະໂຕລ້າໆເລີຍ. ເອົາແຕ່ໂຕຫົວໃຈໄປເນາະ. ໂອ້ ເນາະ ເປັນໄດບາດນີ້? ເອົາ ຊຸມເຈົ້າ ເຈົ້ານອນນຳກັນກໍບໍ່ຈັກເລີຍວ່າລາວໄປໜີໄປກັບຜູ້ບ່າວເນາະ. ອໍ ຄິດວ່າເຂົາໄປຫຼິ້ນ ຄິດວ່າເຂົາໄປຫຼິ້ນຊື່ໆ ຫຼິ້ນແລ້ວລະໄປເລີຍເນາະບາດນີ້. ໂອ້ຍເນາະ ຕາຍພີ່ນ້ອງເອີຍ. ຕາຍແລ້ວພີ່ນ້ອງເອີຍ ຄ່າດອງວັນນີ້ພໍ່ແມ່ກໍບໍ່ໄດ້ແລ້ວເນາະ ບາດນີ້ຈັກຊິໄດ້ຫຼາຍຊ່ຳໃດເນາະ. ລູກວັນນີ້ໄປກັບຜູ້ບ່າວແລ້ວ. ວ່າແຕ່ສາວວາດນະເປັນແຟນກັບຜົວລາວເຫິງແລ້ວບໍ່? ດົນແລ້ວບໍ່? ບໍ່ດົນ. ເອົ້າ ທີ່ເຈົ້ານອນນຳກັນຄືຊິຮູ້ວ່າລາວເປັນແຟນກັນຈັກມື້ແຫຼະ? ໄດ້ຢູ່ບໍ່ເດືອນໜຶ່ງ? ບໍ່ຮອດ. ໂອ້ ສົງໄສມັກກັນແຮງກໍເລີຍໜີໄປຢູ່ນຳກັນເລີຍເນາະ. ຄືຈັ່ງເພງວ່າແຫຼະ ເຮົາພາກັນມາລັກໜີເລີຍເນາະ ພໍ່ແມ່ບໍ່ມັກກະຊ່າງເລີຍເນາະ. ວ່າແຕ່ນ້ອງເດືອກໍຊິເຮັດຄືກັບລາວບໍ່? ບໍ່ເຮັດດອກເນາະ. ໂອ້ຍ ເຮັດແບບນີ້ພໍ່ແມ່ກໍເສຍໃຈແລ້ວວ່າ ແມ່ນບໍ່ສາວເດືອ? ພໍ່ແມ່ລ້ຽງມາກະພໍຢາກໄດ້ເງິນຄ່າດອງເລັກນ້ອຍນີ້ ໜີໄປຢູ່ນຳເຂົາ ເຜີໆເຂົາໃຫ້ຄ່າດອງ 4-5 ແສນກັນແລ້ວແຫຼະ ຈຳເປັນຕ້ອງເອົາເນາະ ແມ່ນບໍ່? ແມ່ນ. ໂອ້ຍ ບາດນີ້ ເສັດບັດນີ້ ບໍ່ແມ່ນແມ່ລາວນັ່ງຮ້ອງໄຫ້ເສຍໃຈບໍ່ຈັກ? ຮ້ອງໄຫ້ເອີ ຮ້ອງໄຫ້ບໍ່? ໂອ້ ແມ່ລາວຢູ່ເຮືອນບໍ່ຕອນນີ້? ຢູ່ເຮືອນ. ໂອ້ ຈັກໜ້ອຍຊິເຂົ້າໄປຖາມເບິ່ງແມ່ສາວວາດ ເປັນຈັ່ງໃດມາຈັ່ງໃດ ລູກສາວຄືໄປໜີຢູ່ນຳເຂົາບັດນີ້. ຄິດຮອດສາວວາດຈົນເປັນໄຂ້ ຈົນເປັນໄຂ້ເລີຍ. ເປັນໄດບໍ່ໂກຍ ຜູ້ສາວເຈົ້າໜີໄປເອົາຜົວແລ້ວໃດ໋. ໂອ້ຍ ບໍ່ແມ່ນເດີ ບໍ່ແມ່ນ ນ້ອງສາວເຈົ້າໜີໄປເອົາຜົວແລ້ວ. ເຮົາກໍຈັກຊິເຮັດຈັ່ງໃດແລ້ວເນາະ ກໍມີແຕ່ບໍ່ໄດ້ຖ່າຍຄລິບແລ້ວຕໍ່ໄປ ຈົບ. ຄັນຊິຖ່າຍຄລິບກໍໄປຖ່າຍຄລິບຜົວລາວເອົາ ຖ່າຍຄລິບຜົວລາວ ບໍ່ຕ້ອງຖ່າຍ. ຂໍຖາມແດ່ສາວເດືອ ຈັ່ງໃດເຂົາກໍຕ້ອງໄດ້ແຕ່ງເນາະ ຮີດເນາະ ບັດແລ້ວເນາະ. ຄ່າດອງກະເຂົາເຈົ້າກໍຕ້ອງເອົາໃຫ້ບໍ່ ເລັກນ້ອຍບໍ່? ໃຫ້ ໃຫ້ເນາະ. ໂອ້ຍ ຜົວລາວກໍຄືຊິຫຼໍ່ຄັກແລ້ວເນາະ ຜູ້ສາວຈົນແລ່ນໜີໄປຢູ່ນຳ. ໂອ້ຍ ນີ້ກໍເລີຍມາອັບເດດວິຖີຊີວິດຂອງສາວເດືອຄືເກົ່າພີ່ນ້ອງ ແຕ່ນ້ອງເພິ່ນວ່າສາວຫວາດນະ ໄປເອົາຜົວແລ້ວເນາະ. ໂອ້ ເຮົາຊິໄປຖ່າຍສາວຫວາດກັບສາວເດືອ ໄປຊ້ອນປູຊ້ອນປາຄືເກົ່າໄດ້ຫວາ. ບາດນີ້ບໍ່ໄດ້ຖ່າຍແລ້ວ ມີແຕ່ໄປຖ່າຍລາວຢູ່ກັບຜົວລາວແລ້ວບາດນີ້. ນີ້ວິຖີຊີວິດຂອງນ້ອງເພິ່ນກໍຄືເກົ່າແລ້ວພີ່ນ້ອງເນາະ ໄປເຮັດວຽກມາກໍບໍ່ໄດ້ເງິນຈັກກີບເນາະ ແມ່ນບໍ່ສາວເດືອ? ໄດ້ແຕ່ 300,000 ກີບ ເຮັດວຽກໄດ້ 9 ມື້. ຄິດໄປຄິດມາ ກັບໄປເຮັດວຽກເຮືອນວຽກຊານຂອງຕົວເອງດີກວ່າເນາະ ເດືອເນາະ. ໂອ້ ໄປເຮັດວຽກບັກໄກໆ ຄືວ່າແຫຼະ ນ້ອງບໍ່ຮູ້ໜັງສືເນາະ ເຂົາກໍ ແມ່ນເຂົາລວມແຮງງານແລ້ວບໍ່ຈັກ. ໄດ້ເຮັດວຽກຫຍັງ ກໍ່ສ້າງບໍ່? ກໍ່ສ້າງກັບຕັດເຫຼັກ. ໂອ້ ເພິ່ນເຮັດວຽກໄດ້ 9 ມື້ ບາດນີ້ກັບມາເນາະ. ໂອ້ຍ ເອີ ຢ່າໄປເຮັດກັບຄືສາວຫວາດເດ້ນ້ອງຫຼ້າ ໂດຍ ເນາະ. ຖ້າຜູ້ໃດມັກກະ ຫຼືວ່າມີຄົນມັກຮັກກະຢາກໃຫ້ເຂົາມາຂໍມາແຕ່ງເອົາເນາະ ເປັນຮີດເປັນຄອງມັນດີກວ່າເນາະນ້ອງເນາະ. ເຮັດຄືຈັ່ງສາວຫວາດນີ້ບໍ່ໄດ້ແລ້ວ ພີ້ເດ້ແມ່ເຈົ້າຊິນັ່ງໄຫ້ຄືກັບແມ່ສາວຫວາດແລ້ວຈັກໜ້ອຍນີ້. ບໍ່ແລ້ວ ຂ້ອຍບໍ່ເຮັດແລ້ວຄືສາວຫວາດ. ເອີ ບໍ່ເຮັດ ບໍ່ເຮັດກໍດີລະ. ວ່າແຕ່ໄດ້ມີຄົນຄຸຍ ມີຜູ້ບ່າວມາຈີບມາຈອງແລ້ວບໍ່ ຕອນນີ້ຍັງຄືເກົ່າຕິ? ຍັງຄືເກົ່າ ຍັງຄືເກົ່າເນາະ. ໂອ້ ໃນໂທລະສັບນະແປງແລ້ວບໍ່? ບໍ່ ບໍ່ໄດ້ແປງ. ຊື້ໂທລະສັບໃໝ່ ຊື້ໃໝ່ແລ້ວ. ໂອ້ ໄດ້ເງິນມາແຕ່ໃສຊື້ບັດນີ້? ກົນມັນ ກົນມັນແລ້ວຊື້ໂທລະສັບ. ໂອ້ ນ້ອງເພິ່ນໄດ້ໂທລະສັບແລ້ວບັດນີ້ເນາະ. ຖ້າຜູ້ໃດຢາກຄຸຍມັກຮັກກະມາຈີບເອົາເດີ ມາຈີບເອົາຢູ່ເຮືອນເດີນ້ອງເດືອເນາະ. ເພິ່ນວ່າຍັງໂສດຄືເກົ່າບັດນີ້. ວ່າແຕ່ຜູ້ແຊຜູ້ສາວຍັງຈັກຄົນຕອນນີ້? ສາວເຈົ້າ ສາວໜຶ່ງ ສາວລ້ານ ສາວລ້ານ ສາວຄຳ ຍັງໝົດບໍ່? ຍັງ. ອໍ ສາວເຈົ້າກໍຍັງຕິເນາະ. ຢ້ານວ່າສາວເຈົ້າກໍໜີກັບໄປຢູ່ກັບຜູ້ບ່າວແລ້ວ. ບໍ່ ຍັງ ບໍ່ເນາະ. ໂອ້ ຍັງຢູ່ ສາວໜຶ່ງກໍຍັງຢູ່ພີ່ນ້ອງ ມີແຕ່ສາວຫວາດແຫຼະ. ໂອ້ ໃສປານນັ້ນເພິ່ນວ່າຍັງບໍ່ຢາກໄດ້ຜົວເພິ່ນວ່າ. ພໍໄດ້ເຈີຂອງແທ້ແລ້ວໄປເລີຍເນາະນ້ອງເນາະ. ບາດນີ້ເນາະ ພີ່ນ້ອງກະບໍ່ໄດ້ອັບເດດຄລິບນ້ອງເດືອດົນໆ ກໍເລີຍຄິດຮອດນ້ອງເນາະ ກໍເລີຍມາຢ້ຽມມາຢາມນ້ອງນີ້ລະ ມາເບິ່ງວິຖີຊີວິດນ້ອງຄືເກົ່າ ກະທຸກຢ່າງປາກງອງນີ້ແຫຼະ ວິຖີຊີວິດຂອງເພິ່ນກະ. ມື້ນີ້ກະໂຊກດີໄດ໋ພີ່ນ້ອງ ໄດ້ພໍ້ສາວເດືອຢູ່ເຮືອນເນາະ ເພາະວ່າໄປແຕ່ລະເທື່ອນີ້ຕ້ອງໄດ້ແຊັດຫາໂທລະສັບເພິ່ນກະເພແລ້ວ ຕອນນີ້ເພິ່ນຊື້ໂທລະສັບໃໝ່ແລ້ວ. ເຟສ ຫຼິ້ນເຟສໃໝ່ຫຼືບໍ່ ຫຼືວ່າເຟສເກົ່າ? ເຟສໃໝ່ ເຟສໃໝ່ແລ້ວ. ໂອ້ ດຽວອ້າຍຊິເອົາເຟສນ້ອງກ່ອນ ເວລາຊິໄປຫານ້ອງຈັ່ງຊິແຊັດຫາສຳບາຍ. ບາງທີມີຜູ້ໃຫຍ່ໃຈດີຢາກຊັບພອດຢາກຫຍັງເນາະນ້ອງເນາະ. ດຽວຊິເອົາເຟສສາວເດືອກ່ອນ ບັດແລ້ວ. ໄດ້ຫຍັງກິນມື້ນີ້ນ້ອງຫຼ້າ? ບໍ່ ຜັກ ກິນຜັກ ຜັກກູດບໍ່ ຫຼືຜັກຫຍັງ? ຈັກຜັກຫຍັງ ຜັກກະຈອງແຫຼະ ພາສາບ້ານຂ້ອຍເອີ້ນ ຜັກຄັນຈອງ. ໂອ້ ລາວກັບຜັກຄັນຈອງຄືກັນ. ໂອ້ຍ ເພິ່ນວ່າກິນເຂົ້າກັບຜັກມື້ນີ້ເນາະ. ເບິ່ງ ຍັງໜ້ອຍດຽວທີ່ມັນບໍ່ແຕກລະອຽດເນາະ ນ້ອງເພິ່ນກໍຕຳອີກ. ຫຼັງຈາກຕຳເຂົ້າແລ້ວນ້ອງຊິໄປໃສມື້ນີ້? ຍັງບໍ່ແລ້ວຕຳເຂົ້າ. ຕຳເຂົ້າແລ້ວຊິໄປໃສມື້ນີ້? ບໍ່ ຢູ່ເຮືອນມື້ນີ້ເນາະ. ໂອ້ ດຽວອ້າຍຊິໄປເຮັດຄລິບນຳອີກເດີມື້ນີ້ເດີ. ໂດຍ ໄດ້ເນາະ? ໄດ້ ໂດຍ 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 ຊິໄປເຮັດຄລິບນຳນ້ອງຄືເກົ່ານີ້ລະ ມາເບິ່ງວິຖີຊີວິດນ້ອງເດືອຄືເກົ່າ. ຍັງແຕ່ນ້ອງເດືອແລ້ວ ບັດນີ້ນ້ອງຫວາດໄປແລ້ວເດ້. ໂອ້ ອ້ ອາກາດມື້ນີ້ຄືອອກຊິໜາວໆ ມື້ວານນີ້ກໍໜາວບໍ່ຢູ່ນີ້? ໜາວ ມື້ວານນີ້ກໍໜາວ. ໜາວເນາະ. ບໍ່ເວົ້າຕິແບບເກົ່າ ອັນນ່າ ທົ່ງນາໜອງແຫ້ງ ບໍ່ແຫ້ງຕິດຽວນີ້? ແຫ້ງ. ຍັງແຫ້ງຄືເກົ່າ? ເອົາ ຍັງບໍ່ປ່ອຍນ້ຳໃສ່ນາອີກບໍ່ບັດນີ້? ປ່ອຍແລ້ວ. ປ່ອຍແລ້ວ. ມີຄົນມາປ່ອຍໃຫ້ແລ້ວ. ຄົນທາງໃດມາປ່ອຍໃຫ້? ກໍປ່ອຍເອງ. ປ່ອຍເອງ. ກີ້ດຽວວ່າມີຄົນມາປ່ອຍໃຫ້ຊັ້ນດອກ. ໂອ້ ເປັນໃດເຂົ້ານາ ໄປຈອບເບິ່ງບໍ່? ງາມບໍ່? ງາມ. ງາມຢູ່ບໍ່? ໂອ້ ເພາະວ່າເພິ່ນຈະດູດເອົານ້ຳຫ້ວຍທີ່ ຫ້ວຍສະກີ ບໍ່ແມ່ນຫ້ວຍສະກີ? ບໍ່ ຫ້ວຍນີ້ ຫ້ວຍຕາຢູ ຫ້ວຍຕາຢູນີ້ເນາະ. ອໍ ເພິ່ນວ່າມີນ້ຳແລ້ວເດີ ນ້ຳທົ່ງນານ້ອງບໍ່ແຫ້ງແລ້ວຕອນນີ້. ຖ້ານ້ຳທົ່ງນານ້ອງແຫ້ງ ນ້ອງກໍຊິໂທບອກ ນ້ອງເພິ່ນວ່າເນາະ. ຫຍອກນ້ອງສາວ ຫຍອກນ້ອງເດືອເນາະ. ນີ້ແຫຼະ ຖ້າບໍ່ຫຍອກກໍບໍ່ໄດ້ຜົວ ຖ້າບໍ່ໄດ້ເອົາຜົວກໍບໍ່ໄດ້ລູກ ຄືຈັ່ງນ້ອງວາດແລ້ວເນາະ. ນ້ອງວາດຈັກໜ້ອຍນີ້ ອີກບໍ່ເຫິງດອກ ກໍໄດ້ລູກແລ້ວຈັກໜ້ອຍນີ້ເນາະ. ພໍດີແຫຼະ ອຸ້ມລູກມາຢາມອີ່ແມ່ເພິ່ນຕາບອດຈັກໜ້ອຍນີ້. ດຽວອ້າຍໄປຫຼິ້ນເຮືອນນ້ອງວາດຈັກໜ້ອຍເດີ ນ້ອງເດືອເດີ. ໂດຍ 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 ໂດຍ. ຊິບໍ່ລົບກວນນ້ອງຕຳເຂົ້າແລ້ວ ບໍ່ລົບກວນນ້ອງຕຳຮຽບຮ້ອຍແລ້ວເນາະ. ບາດນີ້ຊິໄປຖາມຄວາມຮູ້ສຶກຂອງແມ່ຂອງສາວວາດ ເປັນຈັ່ງໃດ ຫົວອົກຂອງເປັນແມ່ທີ່ລູກສາວໜີໄປຢູ່ນຳເຂົາບາດນີ້ເນາະ.